ບໍລິສັດເບຍລາວຈຳກັດ ມອບເຄື່ອງດື່ມສະໜັບສະໜູນສະຖານີໂທລະພາບແຂວງສະຫວັນນະເຂດ ເນື່ອງໃນໂອກາດງານບຸນອອກພັນສາປະຈຳປີພຸດທະສັກກະລາດ 2568. ໃນຕອນບ່າຍວັນທີ 7 ຕຸລາ 2025 ບໍລິສັດເບຍລາວຈຳກັດໄດ້ມອບເຄື່ອງດື່ມ ເພື່ອສະໜັບສະໜູນການປະຕິບັດວຽກງານຂອງພະນັກງານສະຖານີໂທລະພາບແຂວງສະຫວັນນະເຂດ ໃນໂອກາດທີ່ໄດ້ເຂົ້າຮັບໃຊ້ງານບຸນອອກພັນສາປະຈຳປີພຸດທະສັກກະລາດ 2568 ທີ່ກຳລັງຈັດຂຶ້ນຢູ່ສາລາແຄມແມ່ນ້ຳຂອງ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ເຊິ່ງເຄື່ອງທີ່ໄດ້ມອບໃຫ້ໃນຄັ້ງນີ້ປະກອບດ້ວຍນ້ຳດື່ມຈຳນວນ 20 ແກັດ ແລະ ເບຍລາວຈຳນວນ 10 ແກັດ, ມີມູນຄ່າລວມທັງໝົດ 5 ລ້ານກີບ. ການມອບເຄື່ອງດື່ມໃນຄັ້ງນີ້ມີທ່ານ ສັນຕິພາບ ວິໄລແສງ ຜູ້ຈັດການເຂດປະຈຳແຂວງສະຫວັນນະເຂດ ຂອງບໍລິສັດເບຍລາວຈຳກັດເປັນຜູ້ມອບ ແລະ ທ່ານ ເກດຕະວັນ ໄຊປັນຍາ ຮອງຫົວໜ້າກອງວິຊາການສື່ມວນຊົນ ຊີ້ນຳສະຖານີໂທລະພາບແຂວງເປັນຜູ້ຮັບມອບ. ການສະໜັບສະໜູນໃນຄັ້ງນີ້ມີຈຸດປະສົງເພື່ອຊຸກຍູ້ການປະຕິບັດວຽກງານ ກໍຄືການປະຕິບັດໜ້າທີ່ວິຊາຊີບຂອງພະນັກງານສື່ມວນຊົນ ທີ່ກຳລັງເຂົ້າຮັບໃຊ້ງານປະເພນີອັນສຳຄັນນີ້, ພ້ອມທັງເປັນການເສີມສ້າງ ແລະ ຮັດແໜ້ນຄວາມສາມັກຄີ, ຄວາມສຳພັນອັນດີ ລະຫວ່າງບໍລິສັດເບຍລາວຈຳກັດ ກັບສະຖານີໂທລະພາບແຂວງສະຫວັນນະເຂດ ທີ່ໄດ້ຮ່ວມມືກັນມາຢ່າງຕໍ່ເນື່ອງໃນໄລຍະທີ່ຜ່ານມາ. ທ່ານຜູ້ຈັດການເຂດໄດ້ກ່າວວ່າ, ບໍລິສັດເບຍລາວຈຳກັດໃຫ້ຄວາມສຳຄັນຕໍ່ການອະນຸລັກ ແລະ ສືບສານປະເພນີວັດທະນະທຳອັນດີງາມຂອງຊາດ, ໂດຍສະເພາະງານບຸນອອກພັນສາຊ່ວງເຮືອເປັນປະເພນີທີ່ມີຄວາມສຳຄັນຕໍ່ປະຊາຊົນລາວ. ນອກຈາກການສະໜັບສະໜູນສະຖານີໂທລະພາບແລ້ວ, ບໍລິສັດຍັງໄດ້ສະໜັບສະໜູນບຸນຊ່ວງເຮືອຂອງນະຄອນໄກສອນພົມວິຫານປີນີ້ ດ້ວຍຜະລິດຕະພັນຕ່າງໆ ເປັນມູນຄ່າທັງໝົດ 400 ລ້ານກີບ ເພື່ອໃຫ້ງານບຸນປະເພນີດັ່ງກ່າວສຳເລັດລຸລ່ວງດ້ວຍດີ. ດ້ານທ່ານ ເກດຕະວັນ ໄຊປັນຍາ ຮອງຫົວໜ້າກອງວິຊາການສື່ມວນຊົນ ກໍໄດ້ຂອບໃຈບໍລິສັດເບຍລາວທີ່ໄດ້ໃຫ້ການສະໜັບສະໜູນຢ່າງຕໍ່ເນື່ອງ ແລະ ຮັບປະກັນວ່າຈະນຳໃຊ້ເຄື່ອງດື່ມທີ່ໄດ້ຮັບມອບເພື່ອເປັນການປະຕິບັດວຽກງານຂ່າວສານໃນງານບຸນຢ່າງມີປະສິດທິພາບ, ພ້ອມທັງຈະສືບຕໍ່ເຜີຍແຜ່ຂໍ້ມູນຂ່າວສານ ແລະ ສ້າງຄວາມເຂົ້າໃຈທີ່ດີໃຫ້ແກ່ປະຊາຊົນກ່ຽວກັບງານບຸນອອກພັນສາຊ່ວງເຮືອປະຈຳປີພຸດທະສັກກະລາດ 2568 ນີ້.